ລະບົບສຸລິຍະຈັກກະວານຂອງເຮົາຄືລະບົບທີ່ມີດາວເລີກເປັນສູນກາງ ແລະ ມີດາວເຄາະເປັນບໍລິວານໂຄຈອນອ້ອມ. ເມື່ອສະພາບແວດລ້ອມເອື້ອອຳນວຍຕໍ່ການດຳລົງຊີວິດ, ສິ່ງທີ່ມີຊີວິດກໍຈະເກີດຂຶ້ນເທິງດາວເຄາະເຫຼົ່ານັ້ນ. ອົງປະກອບຂອງລະບົບສຸລິຍະຈັກກະວານ. ໜຶ່ງ, ດວງອາທິດ. ດວງອາທິດເປັນດາວເລີກທີ່ຢູ່ຈຸດໃຈກາງຂອງລະບົບສຸລິຍະຈັກກະວານ ແລະ ເປັນສູນກາງຂອງແຮງໂນ້ມຖ່ວງ, ເຮັດໃຫ້ດາວເຄາະໃນລະບົບສຸລິຍະຈັກກະວານ ແລະ ບໍລິວານທັງຫຼາຍໂຄຈອນອ້ອມຕົວຂອງມັນເອງ. ເຊິ່ງດວງອາທິດມີເສັ້ນຜ່າສູນກາງປະມານ 1,400,000 ກິໂລແມັດ ແລະ ມັນຢູ່ຫ່າງຈາກໂລກຂອງເຮົາປະມານ 149,600,000 ກິໂລແມັດ. ສອງ, ດາວເຄາະຊັ້ນໃນ. ດາວເຄາະຊັ້ນໃນເປັນດາວເຄາະຂະໜາດນ້ອຍ, ມີຄວາມໜາແໜ້ນສູງ ແລະ ພື້ນຜິວເປັນຂອງແຂງ, ເຊິ່ງສ່ວນໃຫຍ່ເປັນວັດຖຸໜັກ, ມີຊັ້ນບັນຍາກາດຢູ່ເບົາບາງ, ເນື່ອງຈາກໄດ້ຮັບອິດທິພົນຈາກຄວາມຮ້ອນຂອງດວງອາທິດ ແລະ ລົມສຸລິຍະ. ເຊິ່ງດາວເຄາະຊັ້ນໃນເອີ້ນອີກຢ່າງໜຶ່ງວ່າດາວເຄາະພື້ນແຂງ, ເນື່ອງຈາກພື້ນຜິວເປັນຂອງແຂງຄ້າຍຄືກັບໂລກ. ເຊິ່ງດາວເຄາະຊັ້ນໃນປະກອບມີສີ່ດວງ ຄື ໜຶ່ງ, ດາວພຸດ. ດາວພຸດເປັນດາວເຄາະທີ່ຢູ່ໃກ້ດວງອາທິດທີ່ສຸດ ແລະ ເປັນດາວເຄາະນ້ອຍທີ່ສຸດໃນລະບົບສຸລິຍະຈັກກະວານຂອງເຮົາ, ເຊິ່ງມີເສັ້ນຜ່າສູນກາງປະມານ 4,879.4 ກິໂລແມັດ ແລະ ມັນຢູ່ຫ່າງຈາກດວງອາທິດປະມານ 69,817,079 ກິໂລແມັດ. ສອງ, ດາວສຸກ. ດາວສຸກເປັນດາວເຄາະຢູ່ຫ່າງຈາກດວງອາທິດເປັນອັນດັບທີສອງ. ດາວສຸກມີເສັ້ນຜ່າສູນກາງເປັນສາມເທົ່າຂອງດວງຈັນ ແລະ ມີຂະໜາດໃຫຍ່ກວ່າດາວພຸດ ແລະ ດາວອັງຄານສອງເທົ່າຕົວ. ເຊິ່ງເສັ້ນຜ່າສູນກາງດາວສຸກມີປະມານ 12,103.7 ກິໂລແມັດ ແລະ ຢູ່ຫ່າງຈາກດວງອາທິດປະມານ 108,941,849 ກິໂລແມັດ. ສາມ, ໂລກ. ໂລກເປັນດາວເຄາະອັນດັບທີສາມຈາກດວງອາທິດ ແລະ ເປັນວັດຖຸທາງດາລາສາດພຽງໜຶ່ງດຽວທີ່ຮູ້ວ່າມີສິ່ງທີ່ມີຊີວິດ ຈາກການວັດອາຍຸດ້ວຍກຳມັນຕະລັງສີ. ໂລກຂອງເຮົາກຳເນີດຂຶ້ນປະມານ 4,500 ລ້ານປີ, ເຊິ່ງໂລກຂອງເຮົາໃຊ້ເວລາໂຄຈອນອ້ອມດວງອາທິດ 365.26 ມື້ ຫຼື 1 ປີ. ເຊິ່ງໂລກຂອງເຮົາຢູ່ຫ່າງຈາກດວງອາທິດປະມານ 152,100,000 ກິໂລແມັດ. ສີ່, ດາວອັງຄານ. ດາວອັງຄານເປັນດາວເຄາະລຳດັບທີສີ່ຈາກດວງອາທິດ, ເປັນດາວເຄາະນ້ອຍທີ່ສຸດ, ເປັນອັນດັບສອງໃນລະບົບສຸລິຍະຈັກກະວານ ຮອງຈາກດາວພຸດ. ເຊິ່ງດາວອັງຄານເປັນດາວເຄາະຫີນ, ມີຊັ້ນບັນຍາກາດຢູ່ເບົາບາງ ແລະ ມັນຢູ່ຫ່າງຈາກດວງອາທິດປະມານ 249.23 ລ້ານກິໂລແມັດ. ສາມ, ດາວເຄາະຊັ້ນນອກ. ດາວເຄາະຊັ້ນນອກເປັນດາວເຄາະຂະໜາດໃຫຍ່, ມີຄວາມໜາແໜ້ນຕ່ຳ, ເກີດຈາກການສະສົມຂອງວັດຖຸເບົາຢ່າງຊ້າໆ, ແບບດຽວກັນກັບການກໍ່ຕົວຂອງຫິມະ. ເນື່ອງຈາກໄດ້ຮັບອິດທິພົນຄວາມຮ້ອນ ແລະ ລົມສຸລິຍະຈາກດວງອາທິດພຽງເລັກນ້ອຍ, ດາວເຄາະພວກນີ້ຈຶ່ງມີແກນຂະໜາດນ້ອຍ, ຫໍ່ຫຸ້ມດ້ວຍກາດຈຳນວນມະຫາສານ. ເຊິ່ງດາວເຄາະຊັ້ນນອກເອີ້ນອີກຢ່າງໜຶ່ງວ່າ ດາວເຄາະກາດຍັກ, ຊິ່ງດາວເຄາະຊັ້ນໃນປະກອບມີສີ່ດວງ ຄື ໜຶ່ງ ດາວພະຫັດ, ສອງ ດາວເສົາ, ສາມ ດາວຢູເຣນັດ, ສີ່ ດາວເນບຈູນ. ສີ່ ດວງຈັນບໍລິວານ. ໂລກຂອງເຮົາມີດວງຈັນເປັນບໍລິວານ ແລະ ດາວເຄາະດວງອື່ນໆກໍມີດວງຈັນເປັນບໍລິວານເຊັ່ນກັນ, ເຊັ່ນວ່າ ດາວພະຫັດ ມີດວງຈັນເປັນບໍລິວານຂະໜາດໃຫຍ່ສີ່ດວງ, ນັ້ນກໍຄື ດວງຈັນໄອໂອ, ດວງຈັນຢູໂຣປາ, ດວງຈັນເກນີມິດ ແລະ ດວງຈັນຄາລິສໂຕ. ຫ້າ ດາວເຄາະແຄະ. ດາວເຄາະແຄະເປັນນິຍາມໃໝ່ຂອງສະຫະພັນດາລາສາດສາກົນ ທີ່ໄດ້ກ່າວເຖິງວັດຖຸຂະໜາດນ້ອຍ ມີຮູບຮ່າງຄ້າຍຄືກັບວົງມົນ ລີ້ທັບຢູ່ກັບດາວເຄາະດວງອື່ນໆ ແລະ ບໍ່ຢູ່ໃນລະນາບຂອງສຸລິຍະວິຖີ. ຫົກ ດາວເຄາະນ້ອຍ. ດາວເຄາະນ້ອຍເກີດຈາກວັດຖຸທີ່ບໍ່ສາມາດລວມຕົວກັນເປັນດາວເຄາະໄດ້ ເນື່ອງຈາກແຮງລົບກວນຈາກດາວເຄາະຂະໜາດໃຫຍ່ ເຊັ່ນ ດາວພະຫັດ ແລະ ດາວເສົາ. ປະຊາກອນຂອງດາວເຄາະນ້ອຍ ສ່ວນໃຫຍ່ຢູ່ທີ່ແຖບດາວເຄາະນ້ອຍ ເຊິ່ງຢູ່ລະຫວ່າງວົງໂຄຈອນຂອງດາວອັງຄານ ແລະ ດາວພະຫັດ, ດາວເຄາະແຄະ ເຊັ່ນ ດາວເຊເລ ເປັນດາວເຄາະນ້ອຍທີ່ມີຂະໜາດໃຫຍ່ທີ່ສຸດ, ມີເສັ້ນຜ່າສູນກາງປະມານ 900 ກິໂລແມັດ. ການຄົ້ນພົບດາວເຄາະນ້ອຍ ໄດ້ຄົ້ນພົບປະມານ 300,000 ດວງ. ເຈັດ ດາວຫາງ. ດາວຫາງເປັນວັດຖຸຂະໜາດນ້ອຍ ຄືກັນກັບດາວເຄາະນ້ອຍ, ແຕ່ມີວົງໂຄຈອນອ້ອມດວງອາທິດ, ມີອົງປະກອບສ່ວນໃຫຍ່ເປັນກາດ ໃນສະຖານະຂອງແຂງ. ແປດ ວັດຖຸໃນແຖບໄຄເປີ ເປັນວັດຖຸທີ່ເຢັນຄືກັນກັບດາວຫາງ, ແຕ່ມີວົງໂຄຈອນຖັດຈາກດາວເນບຈູນ. ອົງປະກອບສຸດທ້າຍ ຫຼື ອົງປະກອບທີເກົ້າ ນັ້ນກໍຄືເມກອອດ. ເມກອອດເປັນສົມມຸດຕິຖານທີ່ຕັ້ງຂຶ້ນໂດຍນັກດາລາສາດຊາວເນເທີແລນ ຊື່ວ່າ ເຈນ ອອດ ເຊິ່ງເຊື່ອວ່າສຸດຂອບຂອງລະບົບສຸລິຍະຈັກກະວານ ມີລັດສະໝີປະມານ 50,000 AV. ເຊິ່ງລະບົບສຸລິຍະຈັກກະວານຂອງເຮົາຫໍ່ຫຸ້ມດ້ວຍວັດຖຸກາດແຂງ ເຊິ່ງມີແຮງໂນ້ມຖ່ວງມາຈາກພາຍນອກມາກະທົບກະເທືອນ ຈົນເຮັດໃຫ້ກາດເຫຼົ່ານີ້ຫຼຸດອອກເຂົ້າສູ່ວົງໂຄຈອນອ້ອມດວງອາທິດ ກາຍເປັນດາວຫາງ.